ຝຣັ່ງໄປເລາະບຸນ ຊິມ່ວນກັນສ່ຳໃດ ວ່າຊິໄດ້ຫຍັງແດ່ ໄປເບິ່ງເລີຍ. ມື້ນີ້ກໍມີຄົນຢາກມາເລາະບຸນ ເຊິ່ງວ່າເຮົາເອງກໍບໍ່ໄດ້ເລາະບຸນດົນແລ້ວ ເພາະເຮົາບໍ່ມັກແຫຍ່ຄົນຫຼາຍ. ແຕ່ມື້ນີ້ແຟນບອກວ່າມາໂລດ ດຽວພາໄປລ້ຽງຢູ່ບຸນ. ເລີ່ມແລກເຮົາກໍຈັດເລີຍ ຊາໄທໃສ່ຊີສ ເຊິ່ງເຮົາເຫັນຣີວິວມາດົນແລ້ວເນາະຮ້ານນີ້ ແຕ່ບໍ່ເຄີຍມາກິນຈັກເທື່ອ. ມື້ນີ້ມາບຸນກໍເລີຍມີໂອກາດໄດ້ລອງ. ເພິ່ນຊິມີຊີສໃຫ້ລົ້ນໆ ຕັກໜ້າທັອບປິງດ້ວຍໂອຣີໂອ. ໄດ້ແລ້ວແນ່ນອນເນາະ ກໍຄືແຟນຈ່າຍ. ຂອບໃຈ. ຈອນກະເບິດໄປ 40,000 ກີບ. ມາເບິ່ງຣີແອັກຊັນກັນເລີຍວ່າຊິແຊບບໍ່. ມາເລີ່ມ. ກໍຕາມນັ້ນເລີຍເນາະ ຣີແອັກຊັນ ມັນແຊບອີ່ຫຼີແກ ມັນເຂັ້ມຂຸ້ນ ຄຸ້ມແຮງກັບ 40,000 ກີບ. ແຕ່ກໍຍັງມີອາຫານອີກຫຼາກຫຼາຍຢູ່ໃນບຸນທາດຫຼວງ ເຊິ່ງເຮົາບໍ່ໄດ້ໄປເລາະຫຼາຍປີແລ້ວເນາະ. ໄດ້ກັບມາເລາະບຸນເທື່ອນີ້ກໍຮູ້ສຶກວ່າ ບັນຍາກາດການເລາະບຸນກໍຄືເຮົາໄດ້ຍ້ອນຍຸກກັບໄປ ເຈີເລື່ອງລາວເກົ່າໆ ສະໄໝຕອນຍັງນ້ອຍ ທີ່ຍ່າງເລາະບຸນກັບພໍ່ກັບແມ່ ເລາະເອົາຂອງຟຣີ ກິນຂະໜົມແຊບໆທີ່ບໍ່ເຄີຍໄດ້ກິນ. ແລະຄືມື້ນີ້ອ້າຍເຈມເອງກໍໄດ້ມາຊື້ຂະໜົມ ເຂົາຮ້ອງວ່າລູກຊຸບ ໂຕນີ້ກໍຄື 20 ກ້ອນ 70,000 ກີບ ແລ້ວເພິ່ນກໍໃຈດີ ຊື້ລ້ຽງໝູ່ເພິ່ນນຳ ເຊິ່ງແບບເພິ່ນໆແຮງໃນການເລືອກຂະໜົມ. ແລ້ວໆ ໄດ້ຂະໜົມຄົບລະ ສິ່ງທີ່ຂາດບໍ່ໄດ້ຢູ່ງານບຸນກໍຄື ສັດຜຸມເປົ້າ. ແນ່ນອນວ່າຕ້ອງໄດ້ມີ ສັດຜຸມເປົ້ານີ້ຕ້ອງມີ. ແນວກິນແນວຢາກແນວຊື້ຢູ່ ເບິດເງິນບໍ່ຮອດແສນ ສັດຜຸມເປົ້າປຸບ 100,000 ເລີຍຈ້າ. ເຮັດຈັ່ງໃດກໍຄຸ້ມ ປີໜ້າມາໃໝ່ ບາຍ.